ມື້ນີ້ເຈົ້າບໍ່ຈຳເປັນຕ້ອງແບກທຸກຢ່າງໄວ້ຄົນດຽວກໍໄດ້. ບາງເລື່ອງມັນຖ້າໄດ້, ບາງຢ່າງມັນບໍ່ແມ່ນສິ່ງທີ່ເຮົາຈະຕ້ອງຈັດການໃນຕອນນີ້. ຊີວິດມັນບໍ່ຕ້ອງແກ້ທຸກບັນຫາໃຫ້ຈົບພາຍໃນມື້ດຽວ, ແລະ ເຈົ້າກໍບໍ່ຈຳເປັນຕ້ອງເຂັ້ມແຂງກັບທຸກເລື່ອງຕະຫຼອດເວລາດອກ. ເຮົາໃຫຍ່ມາພ້ອມກັບຄຳວ່າຕ້ອງຮັບຜິດຊອບໃຫ້ໄດ້ທຸກຢ່າງ, ຕ້ອງບໍ່ພາດ, ຕ້ອງບໍ່ອ່ອນແອ. ແຕ່ຄວາມຈິງກໍຄື ມັນບໍ່ມີໃຜເຮັດແບບນັ້ນໄດ້ຕະຫຼອດດອກ. ບາງມື້ທີ່ເຮົາຕື່ນຂຶ້ນມາແລ້ວເຮົາພາຕົວເອງຜ່ານມື້ນັ້ນໄປໃຫ້ໄດ້ຫັ້ນນະ, ກໍຖືວ່າເຮົາເກັ່ງຫຼາຍແລ້ວ. ຖ້າຫາກຕອນນີ້ເຮົາກຳລັງເມື່ອຍ, ກຳລັງຮູ້ສຶກວ່າທຸກຢ່າງມັນໜັກໄປໝົດ, ລອງຄ່ອຍໆວາງມັນລົງເບິ່ງ. ບໍ່ຕ້ອງວາງທັງໝົດລົງກໍໄດ້, ວາງລົງຈັກເລື່ອງສອງເລື່ອງ, ແລ້ວກໍປ່ອຍໃຫ້ຕົວເອງໄດ້ມີເວລາພັກຜ່ອນແດ່. ອາດຈະບໍ່ຕ້ອງຄິດເຖິງມັນພຽງແຕ່ໃນມື້ນີ້ດອກ. ໂລກເຮົາມັນບໍ່ໄດ້ພັງດອກ ຖ້າຫາກເຮົາຈະພັກຜ່ອນໃນມື້ນີ້. ທຸກຢ່າງມັນກໍຈະບໍ່ຫາຍໄປດອກ ຖ້າເຮົາຢຸດແດ່ ພັກແດ່. ບາງຄັ້ງສິ່ງທີ່ເຮົາຕ້ອງການ ມັນບໍ່ແມ່ນການພະຍາຍາມໃຫ້ຫຼາຍຂຶ້ນ, ແຕ່ມັນຄືການທີ່ເຮົາຍອມໃຫ້ຕົວເອງໄດ້ພັກຜ່ອນຢ່າງທີ່ບໍ່ຕ້ອງຮູ້ສຶກຜິດອີກ. ແລະ ເຈົ້າກໍມີສິດທີ່ຈະດູແລຕົວເອງໃຫ້ຫຼາຍໆ ເທົ່າກັບທີ່ເຈົ້າພະຍາຍາມທຸກໆສິ່ງໃຫ້ມັນດີຢູ່ທຸກມື້ນີ້ແຫຼະ. ມື້ນີ້ຖ້າຫາກມັນໜັກເກີນໄປ ກໍວາງມັນລົງແດ່, ເພາະຕົວເຈົ້າເອງກໍສຳຄັນຄືກັນ ແລະ ເຈົ້າເອງກໍມີສິດທີ່ຈະພັກຄືກັນ.